ສຸກສະບາຍດີ ສຸຂີສະຫວັດດີຄັບ ພໍ່ແມ່ພີ່ນ້ອງລຸງປ້າທີ່ເຄົາລົບເບິດສູ່ຄູ່ສູ່ຄົນ ບໍ່ວ່າຈະຢູ່ໃນຕ່າງປະເທດ ແລະ ໃນປະເທດ ພໍ່ແມ່ພີ່ນ້ອງ. ມື້ນີ້ມາເບິ່ງສວນອ້າຍເກິ່ງ ປາດຕິໂທ ສວນເພິ່ນ ພໍ່ແມ່ພີ່ນ້ອງ ຜັກຂ່າ ຜັກຂ່າຫຍ້າຄີງເຕັມເລີຍ. ໂອ້ ນີ້ຜັກອີ່ຫຍັງນໍ ຜັກເສີມ ພໍ່ແມ່ພີ່ນ້ອງ ໜ້າຈະໃນມະເຂືອນີ້ ຕາມເບິ່ງນີ້ ໃນມະເຂືອ ໃນມະເຂືອ. ໂອ້ ຜັກບົວເພິ່ນ ພໍ່ແມ່ພີ່ນ້ອງ ຄັກເວີຍ ຜັກບົວໃຫຍ່ເດ້ນີ້ ຜັກບົວໃຫຍ່ຄືຂອງບ່າວນົງເລີຍນີ້. ໂອ້ ນີ້ ຄັກ ອັນນີ້ເພິ່ນ ພໍ່ແມ່ພີ່ນ້ອງ ຂີ້ຝຸ່ນເພິ່ນ ຂີ້ງົວນີ້ ຕິດດີຄືຫຍັງ. ໂອ້ຍ ບ່າວນົງບໍ່ມີຂີ້ງົວ ຜັກກໍເລີຍບໍ່ຢາກງາມ. ໂອ້ ອັນນີ້ຜັກຊີຫອມ ຜັກຫອມນີ້ ຜັກຫອມເປ ພໍ່ແມ່ພີ່ນ້ອງ. ບຸນເພັງ ພາເບິ່ງສວນແດ່. ປາ ຄືງາມແທ້ບຸນເພັງອັນນີ້. ປາຕະ ຜັກເຈົ້າຄືງາມແທ້ບຸນເພັງ. ບາ ເຈົ້າໄດ້ຫົດຄູ່ມື້ເນາະ ງາມອີ່ຫຼີເນາະບຸນເພັງເນາະ. ໂຕນີ້ເດ້ ຜັກອີ່ຫຍັງບຸນເພັງ? ຜັກຫອມ. ຜັກຫອມຄືກັນບໍ່? ນີ້ໆ ໂຕນີ້ມັນເຫ່ຍ ພໍ່ແມ່ພີ່ນ້ອງ ຕອນນັ້ນມັນເຫ່ຍ. ອັນນີ້ນຳເນາະ. ອັນນີ້ນຳ ອັນນີ້ນຳ. ໂຕນີ້ຄັກໄດ໋ ຖ້າປູກຫຼາຍໆ ເອົາໄວ້ກິນ. ໂຕນີ້ເດ້ ຜັກຫຍັງຫຳ? ຜັກຫອມ ບາດນີ້ຜັກເສີມເນາະ. ໂອ້ຍ ຜັກເສີມ ຜັກເສີມ ຜັກເສີມ. ອັນນີ້ຜັກອີ່ຫຍັງນໍນີ້? ຜັກບົ້ງ ພໍ່ແມ່ພີ່ນ້ອງ ຜັກບົ້ງ. ໂອ້ ຕິໂທ ງາມແທ້ເດ້ຜັກບົ້ງ ຖືກຂີ້ງົວນີ້ງາມ ງາມ ຂຽວຊະອຸ່ມເລີຍ. ອັນນີ້ເດ້ ຜັກບົວແບງບໍ່ຈັກນີ້ ອັນນີ້ບໍ່ ເພິ່ນວ່າຜັກບົວແບງ. ໂອ້ ຜັກບົວແບງນ້ອຍໆ ແຫຼມໆ ພໍ່ແມ່ພີ່ນ້ອງ. ເຂົ້າໃຈແລ້ວ. ໂອ້ ຜັກຖົ່ວເພິ່ນນີ້ ພໍ່ແມ່ພີ່ນ້ອງ ຜັກຖົ່ວ ໝາກຖົ່ວເນາະ ໝາກເຜັດ. ໂອ້ ໝາກເຜັດ ໝາກເຜັດ ຫົວສີໄຄກໍມີ. ນີ້ຕົ້ນສາລີ ສາລີເຂົ້າໂພດ ພໍ່ແມ່ພີ່ນ້ອງ ຕົ້ນສາລີ ຫຼື ເຂົ້າໂພດນັ້ນແຫຼະ. ຕິໂທ ຂອງເພິ່ນໄດ໋ນີ້ໄດ໋ ໜ້າຈະເປັນສາລີ ອັນເຂົ້າໂພດ ບໍ່ແມ່ນ ພໍ່ແມ່ພີ່ນ້ອງ ເພິ່ນຄືຊິປູກໃໝ່ ຄືຊິເອົາຕົວໃໝ່ມາປູກແຫຼະ ພໍ່ແມ່ພີ່ນ້ອງ. ເຂົ້າໂພດຕົວນີ້ເນາະ ຕົວງາມ ງາມ ງາມ ງາມ. ນີ້ເຂົ້າໂພດເພິ່ນ. ຕົວໃຫຍ່ແລ້ວເວີຍ ເຂົ້າໂພດນີ້ເນາະ. ອັນນີ້ເຂົ້າໂພດຕອນບ່າວນົງມາໃຫ້ ພໍ່ແມ່ພີ່ນ້ອງ ຕົວນີ້ ເຈີຢູ່ ແຕ່ຕົວນີ້ ໃນພວກນີ້ ຕົວນີ້ລົງຂຸມໃໝ່ນີ້ໜ້າຈະບໍ່ແມ່ນ. ລົງຂຸມໃໝ່ນີ້ ງາມໝົດເລີຍ. ອັນນີ້ ຕົ້ນອັນນີ້ ຂອງບ່າວນົງປູກຄືບໍ່ເປັນແບບນີ້ນະ. ອັນນີ້ມັນເປັນຖົ່ວພູເນາະ ຖົ່ວພູ ຖົ່ວພູປູກງ່າຍຢູ່. ອັນນີ້ອີ່ຫຍັງອັນນີ້ບຸນ? ອີ່ຫຍັງກະເດີ? ໝາກອຶບໍ່? ນີ້ໝາກອຶ ບຸນເພັງວ່າ ບຸນເພັງບໍ່ຮູ້ພາສາລາວ ພາສາລາວວ່າໝາກອຶ ເພິ່ນວ່າກະເດີ ກະເດີ. ກະເດີ ອັນໝາກອຶ. ໝາກອຶ ຖືກແລ້ວ ໄດ້ຢູ່ ມື້ນີ້ບໍ່ແດດແຮງ. ໂອ້ ຄືຊິຂັງຂ້ອຍໄວ້ບັດນີ້. ນັ້ນ ບຸນເພັງຢາກຂັງຂ້ອຍໄວ້ແລ້ວບັດນີ້. ໂຕ ມັດມາລົງ ມັນມີຈອກໄງ. ມັນຊິຂຶ້ນຕາມນີ້ເດ້. ແມ່ນ. ມັນຊິຂຶ້ນຕາມຮົ້ວ ປູກແຖວນີ້ ງາມເລີຍນີ້ ຂຶ້ນຕາມນີ້. ແມ່ນ ຕົ້ນນະມັນເກີດງ່າຍ ຕົ້ນນະມັນຕິດງ່າຍ. ປູກໃສ່ຕົ້ນນີ້ ຕົ້ນໄຊແຮງດີ. ຊ້ຳຊິກິນໂລດ. ອ້າວ ຄືປິດຂ້ອຍໄວ້ນີ້ ຂ້ອຍຄືຊິອອກໄດ້? ມາ ບັກຫຼ້າເປີດໃຫ້ແລ້ວ. ຂອບໃຈຫຳ ຂອບໃຈ. ບຸນເພັງປິດເຮົາໄວ້ເລີຍ ບຸນເພັງນີ້. ບຸນເພັງໃຈຮ້າຍ. ປ່ອຍມັນເລີຍ. ປ້າໂຕ ພໍ່ແມ່ພີ່ນ້ອງ ບັນຍາກາດ ລົມຟ້າອາກາດ ລົມແຮງຊ່ວງນີ້ ພໍ່ແມ່ພີ່ນ້ອງ ລົມແຮງ ລົມແຮງຫຼາຍ. ໂອ້ຍ ເຮັດຫຍັງກະຍາກ ພໍ່ແມ່ພີ່ນ້ອງເອີຍ. ວິດຍາມຝົນກະຕໍ່ຍາມລົມ. ນີ້ແຫຼະນ້ຳບາດານເພິ່ນ ພໍ່ແມ່ພີ່ນ້ອງ ມາເບິ່ງນ້ຳບາດານ. ຫຼາຍຄົນກະວ່າ ໂອ້ ກະແຂງຢູ່ ພໍ່ແມ່ພີ່ນ້ອງ ຕາມເບິ່ງບ່າວນົງ ວິດນ້ຳນີ້ແຂງຢູ່ ຄືສຳລັບແຮງຜູ້ຍິງນີ້ ຄັນແຮງຜູ້ຍິງນີ້ກະເມື່ອຍເດ້ ພໍ່ແມ່ພີ່ນ້ອງ ມັນແຂງຢູ່ ມັນແຂງຕອນດຶງຂຶ້ນຫັ້ນນະ. ແຂງ ແຂງ ແຂງ. ຖ້າຄົນສຸຂະພາບບໍ່ແຂງແຮງນີ້ກະ ໂອ້ ກະຄືວ່າໄດ້ແຂງ. ຂະໜາດບ່າວນົງ ຜູ້ຊາຍແທ້ໆ ກະຍັງວ່າເມື່ອຍອະ. ອັນນີ້ແຄ່ສອງສາມບາດ ເຮົາຮູ້ສຶກວ່າມັນແຂງເດ້ ພີ່ນ້ອງ. ມັນແຮງເລິກ ມັນແຮງຕຶງ ເອີ ພີ່ນ້ອງ. ທໍ່ໂຕນີ້ແຮງຍາວນີ້ ແຮງຕຶງ ເພາະວ່າມັນ ເພື່ອມັນຊິຜ່ານນ້ຳມາຫຼາຍໆເມັດມາຫັ້ນນະ ພີ່ນ້ອງ ມັນກະເລີຍຕຶງ. ແຕ່ນ້ຳມັນກະມີເນາະ ມີ. ມັນຕຶງອີ່ຫຼີ ພີ່ນ້ອງ. ຄັນເຕັມຄຸອັນນີ້ຫັ້ນ ໂອ້ ເມື່ອຍເຕີບເລີຍພີ່ນ້ອງ. ເຕັມຄຸອັນນີ້ເມື່ອຍເດ້ ຍອມຮັບວ່າເມື່ອຍນະ ພໍ່ແມ່ພີ່ນ້ອງ. ເອົາ ມື້ນີ້ກະຊິຈົບພຽງເທົ່ານີ້ແຫຼະເດີ ພໍ່ແມ່ພີ່ນ້ອງ. ຫຼັງຈາກທີ່ພາເບິ່ງສວນ ເບິ່ງສວນບຸນມີ ສວນຜັກເພິ່ນກະຫຼາຍພໍສົມຄວນ ພໍ່ແມ່ພີ່ນ້ອງນະ. ສວນເພິ່ນກະຫຼາຍຫຼາຍ. ບຸນເພັງກຳລັງຊິກິນສົ້ມແລ້ວ. ມື້ນີ້ກະຈົບພຽງເທົ່ານີ້ກ່ອນ ພໍ່ແມ່ພີ່ນ້ອງ. ຂອບມົກຂອບໃຈ ຂອບພະຄຸນ ພໍ່ແມ່ພີ່ນ້ອງເບິດສູ່ຜູ້ສູ່ຄົນທີ່ຮັບຊົມ. ຂໍໃຫ້ຢູ່ດີມີແຮງເດີ ພໍ່ແມ່ພີ່ນ້ອງ.